ເອົາ ສະບາຍດີ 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 FC ຂອງອ້າຍບ່າວເພັດ ຄົນມັກຮັກການກະເສດ. ພົບກັນເຊັ່ນເຄີຍກັບອ້າຍບ່າວເພັດ. ມື້ນີ້ກັບບັນຍາກາດຄ່ອຍຄ່ຳຍາມແລງ ຕາເວັນໃກ້ຈະຕົກຂອບຟ້າ ພີ່ນ້ອງເອີຍ. ມີເວລາກັບມາຫາສະມາຊິກຄືເກົ່າມື້ນີ້ນະ. ສະມາຊິກກະຍັງມີເວລາຢູ່ປະມານຊົ່ວໂມງປາຍເນາະ ສຳລັບຄົນທີ່ມັກຮັກການກະເສດ ພີ່ນ້ອງ. ກະອີງໃສ່ຫຍ້າບໍ່ພໍ ພີ່ນ້ອງເອີຍ ລະດູແລ້ງເນາະ ກະໄດ້ປ່ອຍລົງມາແຖວເຂດທີ່ເພິ່ນມີຫຍ້າເນາະ ສະມາຊິກ. ຖືວ່າເພິ່ນກະຄືຊິບໍ່ຫວງດອກເນາະ ຫຍ້ານີ້. ບາງທ່ານກະຫວງທີ່ມີຜົນລະປູກ ອັນນີ້ໃນຂອບເຂດທີ່ບໍ່ມີຜົນລະປູກ ເປັນຫຍ້າຂິວ. ສັດປະເພດນີ້ກະຖືວ່າມັນມັກເປັນບ່ອນພຽງເປັນຫຍັງເດີ ພີ່ນ້ອງເດີ. ແຕ່ສ່ວນຫຼາຍລະເທິງພຸ້ນເປັນຫຍ້າຫຼາຍຊະນິດ ບໍ່ຢາກຢູ່ ຢາກມາຢູ່ແບບກ້ຽງໆເນາະ. ເຖິງວ່າຫຍ້າບໍ່ມີກະແບບຢາກເລັມໆໄປເລີຍນະເນາະ ພີ່ນ້ອງ. ນີ້ຫຍ້າຈັ່ງຊີ້ນີ້ ບາງນາຫຍ້າອີ່ສັງຫຼາຍຊະນິດ ເປັນຫຍ້າຂິວ ຫຍ້າອີ່ສັງຕ່າງໆເນາະ. ເພິ່ນນີ້ມັກແຮງ ເພິ່ນນີ້. ຄັນເຮົາມີເວລາ ຖືວ່າເປັນການດີທີ່ສຸດເນາະ ທີ່ເຮົາປ່ອຍຕາມອັດທະຍາໄສ. ດົນໆເຮົາກະໄດ້ລົງມາປ່ອຍ ມາສະຖານທີ່ບ່ອນຫາພຽງເນາະ. ແຕ່ວ່າອີ່ຫຼີອີ່ຫຼໍກະຖືວ່າມັນກະບໍ່ໄດ້ດອກ ເພາະເຮົາເຮັດຮົ້ວອ້ອມບໍລິເວນ ພີ່ນ້ອງເອີຍ. ເອົາບັນຍາກາດ ແລ້ວກະຊີມລົດຊາດໃນການລ້ຽງແບ້ມື້ນີ້. ອັນນີ້ເຂົາເອີ້ນວ່າສັດແພະເລັມເນາະ ມັກເລັມ. ບ່ອນໃດມີຫຍ້າຫຼາຍໆນີ້ແຮ່ງບໍ່ມັກ ມັກແບບກ້ຽງໆ ຫຼືວ່າມັກຫຍ້າຂິວ ໂດຍສະເພາະຫຍ້າຂິວນີ້ມັກແຮງ. ກິນໄປເພິ່ນນີ້ ນີ້ຫຍ້າຂິວນີ້ ກະມັກຂະໜາດດອກຂາວໆນີ້ເນາະ. ຖືວ່າເພິ່ນນີ້ ເພິ່ນມີບ່ອນເລັມ ເປັນບ່ອນກ້ຽງໆນີ້ ເພິ່ນນີ້ມັກ ມັກ ສຳລັບສັດປະເພດນີ້ ມີບໍ່ມີກະຢ່າພີ່ນ້ອງ ຂໍແຕ່ວ່າໄດ້ເລັມ. ອັນນີ້ແມ່ນວິຖີຊີວິດໃນການລ້ຽງແບ້ຂອງອ້າຍບ່າວເພັດ ຄົນມັກຮັກການກະເສດ. ຫຼັງຈາກມີເວລາ ມື້ນີ້ກະເປັນມື້ພັກຜ່ອນແດ່ ປ່ຽນບັນຍາກາດໃນການລ້ຽງສັດເນາະພີ່ນ້ອງເນາະ. ອາກາດມື້ນີ້ກະຖືວ່າຮ້ອນອົບເອົ້າ ປະມານຢູ່ 38 39 ອົງສາເນາະ. ຄາດວ່າຈະບໍ່ຫຼຸດນີ້ ອົບເອົ້າ ທ່າມກາງສາຍຄວັນໄຟພີ່ນ້ອງ ກຸ້ມໄປທຸກຫົນທຸກແຫ່ງນະ. ສະນັ້ນແລ້ວບັນດາທ່ານຊາວກະສິກອນເຮົາ ຜູ້ທີ່ຮັກສຸຂະພາບ ໂດຍສະເພາະກະຊາວໄຮ່ຊາວນາ ຊາວຮົ້ວຊາວສວນເຮົາ ຮັກສາສຸຂະພາບ ເປັນສິ່ງທີ່ຈຳເປັນ ແລະກະສຳຄັນທີ່ສຸດເນາະ ເພື່ອສູ້ກັບວຽກກັບງານໃນລະດູການເກັບກ່ຽວເຂົ້ານາແຊງ ແລ້ວກະເກັບກ່ຽວຢາງພາລາ. ເຮົາດີມົກດີໃຈນຳພີ່ນ້ອງເຮົາເນາະ ໃກ້ຈະຮອດລະດູການທີ່ລົງໄຮ່ລົງນາແລ້ວພີ່ນ້ອງເອີຍເນາະ. ສັງເກດງ່າຍໆນີ້ ເຈົ້າຂອງເພິ່ນກະແປງຄັນໄຮ່ຄັນນາຢູ່ເນາະ. ອີກບໍ່ພໍເທົ່າໃດເດືອນກະຖືວ່າໂອເຄເນາະ ສືບຕໍ່. ບາງທ່ານກະຫວ່ານ ຫວ່ານແລ້ວກະຖືວ່າສຳເລັດໄປ ບາງທ່ານກະຍັງເສຍຕົກກ້າຢູ່. ແຕ່ອັນນີ້ເປັນກິດຈະກຳປະຈຳວັນຂອງຊາວກະສິກອນເຮົານະ. ອ້າຍບ່າວເພັດກະເຊັ່ນດຽວກັນ ເພື່ອໃຫ້ມັນທັນຕາມລະດູການຂອງກິດຈະກຳແຕ່ລະປີ ເພື່ອຄ້ຳໜູນຈຸນເຈືອເສດຖະກິດຄອບຄົວເຮົາໃຫ້ຢູ່ລອດປອດໄພວ່າຊັ້ນຊະ. ນ້ຳມັນກະແພງໆ ພີ່ນ້ອງເອີຍ ຈຳເປັນ ຈຳເປັນ ຄ່າແຮງງານຫຍັງກະຂຶ້ນ ຈຳເປັນຕ້ອງໄດ້ເພິ່ງພາຕົວເອງ. ອັດຕະໂທ ອັດຕະໂນນາໂຖ ຕົນເປັນທີ່ເພິ່ງຂອງຕົນເນາະ. ໃຊ້ແຮງງານເຮົາເປັນຫຼັກພີ່ນ້ອງ. ສະນັ້ນແລ້ວ ຖ້າເຮົາເອື້ອຍອີງຜູ້ອື່ນຫຼາຍ ກະຖືວ່າເ ເຮົາຊິບໍ່ລອດ ເຮົາຊິບໍ່ລອດ. ສະນັ້ນເຮົາເຮັດຫຍັງໄດ້ກະເຮັດໄປ ເຮັດໄປ. ມື້ນີ້ເອົາສ່ຳນີ້ສາກ່ອນ ບັນດາທ່ານ. ອັບເດດໃນການລ້ຽງແບ້ວ່າງໆຂອງອ້າຍປະເພັດ ທີ່ມີເວລາກະໄດ້ລົງມາໃຫ້ພໍ່ລຸງພັກຜ່ອນ ຕົວເອງລ້ຽງເອງ ສຳຜັດລົດຊາດ ສຳຜັດກິ່ນອອງຕົມ ກິ່ນສີຫຍ້າເອງເນາະ. ອັນນີ້ເຮົາຈະໄດ້ຮູ້ລົດຊາດຕ່າງໆນານາປະການ. ສຳລັບມື້ນີ້ເອົາສ່ຳນີ້ສາກ່ອນ ໂອກາດໜ້າຈະອັບເດດໃຫ້ພີ່ນ້ອງເຮົາເບິ່ງໃນຊັອດໃດນັ້ນ ຕິດຕາມມາເບິ່ງຮັບຊົມອ້າຍປະເພັດ. ສຳລັບມື້ນີ້ສະບາຍດີ.